ສະບາຍດີ ພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ອັນນີ້ລະບັນຍາກາດຍາມແລງເດີ ພໍ່ບ້ານພາເລາະຊິພາທ່ານຜູ້ຊົມໄປຮູ້ຈັກກັບວິຖີຊີວິດຂອງຊົນນະບົດບ້ານນາກອກເນາະ. ຈາກທາງດຳເຂົ້າໄປປະມານ 500 ແມັດ ມັນຊິເປັນແນວໃດ ແລ້ວກະຕາມພໍ່ບ້ານພາເລາະໄປເລີຍເນາະ. ນີ້ມັນເປັນທາງເຂົ້າບ້ານເພິ່ນເດີ ບ້ານນາກອກ ອັນຂຶ້ນກັບເມືອງມະຫາໄຊ ແຂວງຄຳມ່ວນ. ເປັນພາບບັນຍາກາດຍາມແລງເດີ ປະມານ 4 ໂມງຍັງ. ໄກເຕີບບໍ່ ບ່ອນນ້ຳຫາ? ຊົງຊິເຢັນດີເນາະ. ໂອ້ ອັນໝາກງິ້ວລະປູກເອົາບໍ່ລະ? ແມ່ນເມັດບໍ່ນ້ຳເປົານະ? ແມ່ນເບິດ. ໂອ້ ບ້ານນາກອກ ມັນນາກອກໃນເດີທ່ານຜູ້ຊົມເດີ ຂຶ້ນກັບເມືອງມະຫາໄຊ. ມາ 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 ຖາມແຂກຖາມຄົນ ມາ ມາ ມາ. ໂອ້ ລູກຫຼາຍເນາະ ລູກຜູ້ດຽວ ໂຕດຽວນີ້ໝົດບໍ່ນີ້? ແມ່ນແຫຼະ. ໂອ້ ໄດ້ລູກແພ້ເດ້. ເພິ່ນໄປກິນເຂົ້າພຸ້ນ ຢ່າຖາມ ແຂກມາຢາມ. ຄືເດັກນ້ອຍ. ພີ່ໆນ້ອງໆ ເຄື່ອງເອົາໄປ ອັນນັ້ນນະ ມາແຈກຢາຍໃຫ້ລູກໆຫຼານໆເນາະ ຢູ່ບ້ານນາກອກເດີ ບ້ານນາກອກ ເມືອງມະຫາໄຊ ແຂວງຄຳມ່ວນ. ເດັກນ້ອຍກໍນ້ອຍປະມານອາລີນີ້ລະ ມົ້ງ 6 7 ປີເນາະ 7 ປີນີ້ລະ 6 ປີຈັ່ງນຸ່ງໄດ້. ຂອບໃຈ ຂອບໃຈ. ບໍ່ມີເຄື່ອງໂຕ ບໍ່ມີເຄື່ອງຜູ້ໃຫຍ່. ເອົາມັນເບິດແລ້ວແມ່ ເພິ່ນເອົາມາໃຫ້ລະຫັ້ນ. ເອົາໄວ້ນຸ່ງໄປ ເອົາ ປ່າໄປດົງອີ່ຫຼ້າເອີຍ. ໃສ່ຫົວ ນຸ່ງໄປຫຼິ້ນນ້ຳຫຼິ້ນໃນ. ໄປ ນຸ່ງໄປ. ນີ້ໂຕນີ້ປຽກແລ້ວກໍນຸ່ງໂຕໃໝ່ຫຼ້າເອີຍ. ເດີຫຼ້າເດີ ມັກຫຼິ້ນນ້ຳຍາມແລງ ມັນປຽກແລ້ວກໍມີເຄື່ອງໄຖເດີ. ພໍ່ລຸງກໍບໍ່ໄດ້ຫຼາຍ ໄດ້ເລັກໆນ້ອຍໆ ມາຍຶກມາຢາ ມັນຫຼາຍບ່ອນຫຼາຍທີ່ ໄປຫຼາຍບ່ອນຫຼາຍທີ່. ເຂົາບໍ່ມາເຂົ້າພີ້ກ່ອນ ເຂົ້າພີ້ເດີ. ໂອ້ຍ ປານນັ້ນກໍຢ້ານແຕ່ມັນຄ່ຳ ແຕ່ວ່າຊິໄປຈຸດປະສົງກໍໄປໄກເດ້ຊະ ຊິໄປບ້ານພີ້ຊ່າງ ກວນພັນ ບ້ານພີດກວນພັນພຸ້ນ. ຫຼາຍເທື່ອກ່ອນ ຍັງຫຼາຍຢູ່ເດີ. ເຄື່ອງ ເພິ່ນກໍຝາກມາໃຫ້ດຸຢູ່ ທາງຜູ້ໃຫຍ່ຢູ່ຝັ່ງພຸ້ນກໍດີຫັ້ນນະ. ມັນນັກໄປຫຼາຍບ່ອນ. ເຄື່ອງເຂົາຝາກມາ. ໃຜຫັ້ນ? ຫຼານແລ້ວເນາະ. ເອົາຫຼານບໍ່? ຍັງບໍ່ຈັກຫຍັງແຫຼະ ຊ້ຳແນ່. ຕຳໄປຫຍັງອີກລະ ອັນນີ້ລະ? ຮະ? ຕຳໃບຄູນ. ໃບຄູນ. ແມ່ນ. ໃບຄູນອ່ອນໃນກາງທົ່ງນະ. ແມ່ນ. ຕຳແບບນີ້ແລ້ວລະ ເຮົາ ອັນນັ້ນເຮົາເອົາໄປດອງໄວ້ບໍ່? ແມ່ນ. ຈັກມື້? ສີ່ຫ້າມື້ນີ້ແຫຼະ ສອງສາມມື້ກໍໄດ້. ຕຳໃຫ້ມັນບູບແບບນີ້ແລ້ວລະ ຕຳໃຫ້ມັນບູບແບບນີ້ແລ້ວ ເຮົາລະເອົານ້ຳມາແຊ່ໄວ້ ປະມານສອງມື້ສາມມື້ ແລ້ວເອົາໄປ ຢາກເຮັດຫຍັງເອົາມາຕົ້ມເລີຍ ຕົ້ມເລີຍບໍ່ ຫຼືປັ້ນເອົາກ່ອນ? ຕົ້ມເລີຍກໍໄດ້. ໂອ້ ຕົ້ມແລ້ວກໍປັ້ນ. ໂດຍ ຂ້ານ້ອຍລະເຄີຍເຫັນແຕ່ຍັງນ້ອຍ ແມ່ເພິ່ນເຮັດໃຫ້ກິນ ແລ້ວເພິ່ນເຮັດສົ້ມນ້ຳປາຄູນ. ບັດຍາມໝາກໄຜ່ອອກລະ ເດືອນນີ້ບໍ່ໝາກໄຜ່ອອກ? ແມ່ນ. ໄຜ່ມັນອອກຕາມປ່າເປັນພົວເດ້ ລາວຮຽກກັນໝາກແງວ ເພິ່ນມາຊວານ້ຳມາຄູນ ເອົາປາແດກໃສ່ ໂອ້ ຕະເບື້ອງຕັກກິນ ແຊບໄດ໋ ຢາກນອນມື່ນຕາກໍບໍ່ຂຶ້ນນະ ຈົນຊ່ວງ ຢາກນອນກໍໄດ້ ແຊບໄດ໋ ພໍກິນ ລາງຄົນເອົາເຮັດນ້ຳຜັກກໍໄດ້ ເຮັດຕົ້ມ ຢ່າງອັນຕອງເອົານັ້ນບໍ ຕອງເອົານ້ຳມັນຫັ້ນນະ ນ້ຳອັນຂຸ້ນໆມັນຫັ້ນນະ ນ້ຳຜັກ ອັນນັ້ນກໍບໍ່ຄູ່ດຽວກໍບໍ່ເອົາຢູ່ ເອົາໄປຊິເດີລົດນີ້ຫັ້ນ ຂຶ້ນນອນບໍ່? ຂອບໃຈເດີ ເພິ່ນຂາຍໜ່ວຍເທົ່າໃດຫາ? ໜ່ວຍລະ ປູກເອົາບໍ່? ມີໃຫ້ເພິ່ນແດ່ ວ່າປູກເອົາບໍ່ ຫຼືວ່າຊື້ເຂົາ? ຜ່າເຄິ່ງນີ້ນະ ປູກເອົາບໍ່ ຫຼືຊື້? ຜ່າເຄິ່ງໄປ ໂອ້ ຂ້ອຍບອກແລ້ວເດ້ ຖອຍລົດເຂົ້າໄປພຸ້ນ ເອົາທາງເຂົາຫັ້ນ ດຸ ດຸໝັ່ນສົມຄວນແລ້ວ ຈັ່ງໄດ້ຂາຍໝາກໂມ. ບໍ່ ໃສ່ ເອົ້າ ໂດຍ ອີຫຼ້ານີ້ກໍຂາຍເປັນບໍ່? ຊື້ໝາກໂມເດີ ຊື້ໝາກໂມເດີ ແຫຼະ ຂາຍເລີ ຂາຍເລີ ກັບກັນມາມື້ໃດມື້ແມ່ ຂອບໃຈເດີ ຮະ ທ່ານຜູ້ຊົມເນາະ ການເກັບພາບບັນຍາກາດໃນບ້ານນາກອກນີ້ກໍພໍປະມານນີ້ແຫຼະເນາະ. ຖ້າວ່າເຫັນຄລິບຂອງພໍ່ບ້ານພາເລາະເນາະ ແລ້ວກໍກະລຸນາກົດໄລ ກົດແຊ ກົດຕິດຕາມ ກົດຕິດຕາມໃຫ້ພໍ່ບ້ານພາເລາະ ພໍເປັນກຳລັງໃຈແດ່ເດີ. ປະມານ 10 ກ້ອນ ມື້ນີ້ໄປໄດ້ສອງສາມຕົວເມືອງລະ. ເອົາ ສະບາຍດີ. ຖາມເຮົາວ່າໄປ